ທີລົງໄດຣເວີ ແອັກຟິນເຕີ ອີກ 2 ບາດ ແລ້ວເຂົ້າໂຟນເດີສີເຫຼືອງ ໄດຣເວີ ວິນໂດ ແລ້ວເລືອກເອົາໄຟ ເລືອກເອົາໄຟຕົວລຸ່ມສຸດ. ຄລິກສອງບາດ ແລ້ວກົດປຸ່ມແຍກ ແລ້ວກົດປຸ່ມມົກມົນຕົວທີໜຶ່ງ I accept ກົດ next next install finish ແລ້ວເລືອກກົດໃສ່ USB ແລ້ວກົດໃສ່ XP-84 install. ໂອເຄ.